ວ່າກວດເອົາພະນັກງານຢູ່ໃນຮ້ານທັງໝົດຖືກຈັບໄປສາກ່ອນ ແລະ ຫຼັງຈາກນັ້ນເພິ່ນຈຶ່ງເອົາໄປສອບຖາມວ່າຜູ້ໃດມີບັດບໍ່ມີບັດວ່າເປັນແນວໃດເນາະ. ຫຼັງຈາກນັ້ນເພິ່ນກະກວດພໍ້ວ່າບໍ່ມີບັດສາມຄົນ ຖືວ່າເປັນຄົນອີລີໂກທີ່ເຮັດການຢູ່ຮ້ານ. ເຮໂລ ເຮໂລ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ເນາະ ທັງພາຍໃນ ແລະ ຕ່າງປະເທດ ມາພົບກັບເຮົາສອງຄົນອີກແລ້ວເນາະພີ່ນ້ອງ. ມື້ນີ້ເຮົາກໍມີຂ່າວໃຫຍ່ຂ່າວດັງທີ່ເປັນຂ່າວໄວຣັລ ກໍວ່າແມ່ນ ຂ່າວດັງໄປທົ່ວປະເທດເນາະ ເຊິ່ງມັນເກີດຂຶ້ນຢູ່ແຊນດີເອໂກ. ອ້າຍອຸ່ນ ແຊນດີເອໂກຢູ່ໃສ? ຄາລິຟໍເນຍ. ໂອ້ ຢູ່ຄາລິຟໍເນຍເນາະ. ມັນເກີດຂຶ້ນຢູ່ອັນນ່າ ຮ້ານອາຫານອິຕາລຽນ. ໂອ້ ຮ້ານອາຫານອິຕາລຽນເນາະພີ່ນ້ອງເນາະ ຢູ່ເຊົາພາກ ແຊນດີເອໂກເນາະ. ວັນທີ 30 ເນາະ ເດືອນເມ ເດືອນເມ ຫາກໍເກີດຂຶ້ນມາໃນວັນທີ 30 ພຶດສະພານັ້ນເອງເນາະພີ່ນ້ອງ. ມັນເປັນໄວຣັລທີ່ເປັນຂ່າວດັງໄປທົ່ວປະເທດເນາະພີ່ນ້ອງ. ເຮົາຊິພາໄປເບິ່ງພາບບັນຍາກາດກ່ອນເນາະ ວ່າມັນເກີດຫຍັງຂຶ້ນ. Fucking face! Nobody wants you here! Get out! Shame on you. It's despicable. Well, it's about the material in this operation. It's kind of We're all humans. There's no need for that. I understand somebody fucking trying to get on there. Fuck you guys! Fuck you guys! Fuck you guys! Like, come on, man. That's a damn shame what y'all doing. Yeah, it's cool. It's cool, but it's a damn shame. Yo, my man, I'm sorry. I'm sorry Trump's an asshole. I'm sorry they voted for this fucking asshole. You know what? When people start fighting back, then what y'all gonna do? Y'all gonna shoot every American? When we start fighting back, what y'all gonna do? Y'all gonna shoot Americans then? 'Cause that's what we gonna start doing. We gonna start fighting back. That's what we gonna start doing, fighting back. Goddamn shame, all y'all should put a bullet in y'all heads. Doing Trump's work, every single one of y'all put a bullet in your head. Yeah, I said it. What? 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 I said it. What? I'm a United States citizen. I said it. All y'all put a bullet in y'all head. Y'all fucking losers. All of y'all fucking losers. Put a bullet in y'all fucking head. Man, fuck, don't touch me, pussy. Touch me again. Touch me again. Come on, touch me again. Touch me again. I'm walking to my car. Touch me again. Touch me again. Touch me, I swear to God, touch me one more. Touch me one more time. Touch me one more time. Touch me one more fucking time, pussy. Touch me one more time, pussy. Touch me one more time. That's what I thought. Pussy. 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 Heard what I said. Va a mandar otro. Van a aventar otra. Tenía otra en la mano. They have another one right there. Careful. Throw another one. Come on. Be a big man. Throw it over here. Not over here. I didn't mean really. ເປັນແນວໃດພີ່ນ້ອງ ຫຼັງຈາກພາບບັນຍາກາດທີ່ມັນເກີດຂຶ້ນເນາະ ກໍຖືວ່າມັນມີຄວາມຮຸນແຮງຢູ່ເດ້ອຸ່ນ. ແມ່ນ. ເຊິ່ງເຈົ້າໜ້າທີ່ໄອສ໌ເພິ່ນໄດ້ບຸກຈູ່ໂຈມ ກໍວ່າແມ່ນໄປແບບບໍ່ໃຫ້ຮູ້ໂຕ ແລ້ວກະມີ ຫຼັງຈາກເຈົ້າໜ້າທີ່ໄອສ໌ເຂົ້າບຸກຈູ່ໂຈມເຂົ້າໄປໃນຮ້ານອາຫານເນາະ ເຂົາເຈົ້າກໍໄປຈັບເອົາພະນັກງານຢູ່ໃນຮ້ານອາຫານ. ແມ່ນລະ ເຂົາເຈົ້າກໍຈັບໃສ່ແຮນຄັບ ໃສ່ແຮນຄັບເບິດສູ່ຄົນນັ້ນລະ. ແມ່ນໆໆ ເພື່ອຢ້ານເຂົາເຈົ້າແລ່ນໜີ ຢ້ານເຂົາເຈົ້າຫຼົບໜີເນາະ. ຖືວ່າເປັນການຈູ່ໂຈມທີ່ແບບວ່າກວດເອົາພະນັກງານຢູ່ໃນຮ້ານທັງໝົດ ຖືກຈັບໄປສາກ່ອນ ແລະ ຫຼັງຈາກນັ້ນເພິ່ນຈຶ່ງເອົາໄປສອບຖາມວ່າ ຜູ້ໃດມີບັດ ບໍ່ມີບັດ ວ່າເປັນແນວໃດເນາະ. ຫຼັງຈາກນັ້ນເພິ່ນກໍກວດພໍ້ວ່າບໍ່ມີບັດສາມຄົນ ແມ່ນ ຖືວ່າເປັນຄົນອີລີໂກທີ່ເຮັດການຢູ່ຮ້ານອາຫານນັ້ນສາມຄົນ ເຫຼືອນັ້ນກໍປ່ອຍກັບບ້ານຕາມປົກກະຕິ. ແມ່ນ. ແຕ່ວ່າເຫດໃດທີ່ມັນເປັນໄວຣັລ ກໍຍ້ອນວ່າເຈົ້າໜ້າທີ່ໄອສ໌ເຂົ້າບຸກຈູ່ໂຈມຮ້ານອາຫານນັ້ນ ເຮັດໃຫ້ຄົນຢູ່ໃນຊຸມຊົນຂອງແຊນດີເອໂກນັ້ນ ເຂົາເຈົ້າບອກວ່າມັນເປັນເຫດການທີ່ສະເທືອນຂວັນ ທີ່ແບບວ່າມາຈູ່ໂຈມ ໂດຍທີ່ມີເຈົ້າໜ້າທີ່ຂອງພາກລັດມາຫຼາຍໆໜ່ວຍງານ ມີເຈົ້າໜ້າທີ່ໄອສ໌ ເຈົ້າໜ້າທີ່ໂຮມແລນຊີຄິວຣິຕີ ທີ່ເຂົາເຈົ້າເຂົ້າມາຈູ່ໂຈມແບບບໍ່ທັນໄດ້ຕັ້ງໂຕເນາະ. ທັງໆທີ່ແບບວ່າ ຄືເຮົານີ້ແຫຼະໄປກິນເຂົ້າຢູ່ຮ້ານອາຫານແມ່ນບໍ່ ບໍ່ນຶກບໍ່ຝັນວ່າຊິມີເຈົ້າໜ້າທີ່ເຂົ້າມາຈູ່ໂຈມ ເຂົ້າມາແບບວ່າກວດຄົນໃນຮ້ານເລີຍເນາະ ແບບວ່າມາແບບຈັບເອົາພະນັກງານຢູ່ໃນຮ້ານ. ແມ່ນ. ລູກຄ້າກໍຊິຕົກໃຈ ແລ້ວກໍຄົນໃນຊຸມຊົນນັ້ນເຂົາເຈົ້າກໍຕົກໃຈ ຄືກັນ. ສົມມຸດເນາະ ສົມມຸດເຮົາໄປນັ່ງກິນເຂົ້າຢູ່ໃນຫັ້ນເນາະ ເຮົາຊິຄິດວ່າມັນຫຍັງເກີດຂຶ້ນ ແບບວ່າຖືກປຸ້ນຖືກຈີ້ບໍ? ບາງເທື່ອ ແມ່ນໆ ບາງເທື່ອເຂົາເຈົ້າປອມຕົວອອກມາເດ້ ເຮົາກໍບໍ່ຮູ້ແມ່ນບໍ່ລະ? ແມ່ນໆ ຖືວ່າເປັນເຫດການທີ່ແບບວ່າ ຂວັນເສຍເນາະ ຂວັນເສຍ ໂດຍທີ່ຄົນຢູ່ໃນຊຸມຊົນຢູ່ເມືອງແຊນດີເອໂກ ເຂົາເຈົ້າຈົນໃຊ້ຄຳວ່າມັນເປັນເຫດການທີ່ສະເທືອນຂວັນ ແລ້ວກໍເປັນຂ່າວດັງໄປທົ່ວປະເທດເນາະ ແລ້ວກໍເຂົາເຈົ້າບອກວ່າເຮັດໃຫ້ຄົນໃນຊຸມຊົນນັ້ນ ເຂົາເຈົ້າອອກມາແບບວ່າພ້ອມພຽງຮຽງໜ້າກັນ ອອກມາຕອບໂຕ້ກັບເຈົ້າໜ້າທີ່ໄອສ໌ ວ່າບໍ່ຢາກໃຫ້ໃຊ້ຄວາມຮຸນແຮງ ແລະ ອີກຢ່າງໜຶ່ງເນາະ ບໍ່ພຽງແຕ່ວ່າເຮັດໃຫ້ເມືອງແຊນດີເອໂກນັ້ນສະເທືອນຂວັນເທົ່ານັ້ນ ແຕ່ຍັງດຶງດູດຄວາມສົນໃຈໃຫ້ແກ່ຄົນທັງປະເທດ ກ່ຽວກັບວ່າມັນເປັນການຈຸດຊະນວນໃຫ້ຄົນຢູ່ເມືອງນັ້ນ ຫຼືວ່າຄົນຢູ່ພາຍໃນປະເທດສະຫະລັດນີ້ນະ ເຂົາເຈົ້າອອກມາໂສເລ່ ອອກມາມີການອອກມາເວົ້າກ່ຽວກັບເລື່ອງກ່ຽວກັບວ່າສິດເສລີພາບຂອງຄົນຢູ່ສະຫະລັດອາເມລິກາຕອນນີ້ນະ ມັນປ່ຽນໄປ. ເພາະວ່າຄົນກໍເລີຍອອກມາເກີດການສົນທະນາກັນເກີດຂຶ້ນ ກໍເລີຍເຮັດໃຫ້ເປັນໄວຣັລວ່າ ສິດເສລີພາບນະປັດຈຸບັນນີ້ມັນຢູ່ໃສ? ເພາະວ່າເຂົາເຈົ້າເຫັນການກະທຳຂອງເຈົ້າໜ້າທີ່ ມັນຄືແບບວ່າເຮົາບໍ່ມີສິດເສລີພາບຫຍັງເລີຍ ແບບວ່າຢາກເຮັດຫຍັງກະເຮັດ ແລ້ວເຂົາເຈົ້າກະອອກມາຮຽກຮ້ອງວ່າສິດເສລີພາບຂອງເຂົາຢູ່ໃສ ທີ່ມີຕໍ່ພົນລະເມືອງ ແລ້ວກະຄວາມສາມັກຄີຂອງຊຸມຊົນ ແລ້ວກະເວົ້າເຖິງເລື່ອງຂອບເຂດອຳນາດຂອງລັດຖະບານທີ່ມີຕໍ່ປະຊາຊົນນັ້ນ ມັນມີຂອບເຂດສ່ຳໃດ ເພາະວ່າມັນເປັນເຫດການທີ່ ມັນເບິ່ງຄືເຫດການທີ່ໃຊ້ຄວາມຮຸນແຮງຕໍ່ປະຊາຊົນ. ກະແມ່ນຢູ່ວ່າຄົນທີ່ເຂົາເຈົ້າມາເຮັດການຢູ່ຮ້ານອາຫານເນາະ ເຮົາກໍບໍ່ນຶກບໍ່ຝັນວ່າຕຳຫຼວດຊິມາຈັບ ບໍ່ຄິດວ່າການຈັບກຸມຂອງເຈົ້າໜ້າທີ່ໄອສ໌ນັ້ນ ມັນຊິເກີດຄວາມຮຸນແຮງ ແລະ ເຂົາເຈົ້າກໍໄດ້ໃຊ້ຄືເຂົາເຈົ້າຍິງລະເບີດເນາະ ຍິງປືນຄວັນ ເພື່ອ ໃຊ້ເປັນແສງໄຟ ຂັບໄລ່ທີ່ພວກຊຸມຊົນທີ່ມາຕໍ່ຕ້ານກັບ ແມ່ນໆເນາະ ເອເຈັນຫັ້ນລະ ແມ່ນ ເຂົາເຈົ້າວ່າຄ້າຍໆແບບວ່າໃຊ້ແບບລະເບີດແສງ ເພື່ອຂັບໄລ່ຝູງຊົນທີ່ເຂົາເຈົ້າອອກມາຕໍ່ຕ້ານກັບເຈົ້າໜ້າທີ່. ແມ່ນ. ເພາະວ່າເຂົາເຈົ້າຄ້າຍໆແບບວ່າບໍ່ຢາກເຫັນຄວາມຮຸນແຮງລະຫວ່າງເຈົ້າໜ້າທີ່ທີ່ປະຕິບັດກັບປະຊາຊົນ ໂດຍທີ່ ມັນບໍ່ເຖິງຂັ້ນຕ້ອງໃຊ້ຄວາມຮຸນແຮງ ເພາະວ່າເຂົາເຈົ້າເປັນພະນັກງານຢູ່ຮ້ານອາຫານ ບໍ່ໄດ້ແມ່ນໂຈນຫັ້ນນະ ຄວາມໝາຍຂອງຄົນເຂົາຄິດແບບນັ້ນຫັ້ນນະ. ແຕ່ວ່າກໍເຈົ້າໜ້າທີ່ເຂົາເຈົ້າກໍມາເຮັດວຽກຂອງເຂົາເຈົ້າເນາະ. ເຮົາກໍເຂົ້າໃຈວ່າເຈົ້າໜ້າທີ່ນັ້ນເພິ່ນມາເຮັດວຽກຕາມບົດບາດ ຕາມພາລະໜ້າທີ່ຂອງເພິ່ນ ຫາກແຕ່ວ່າມັນເບິ່ງຄືແບບວ່າປະຕິບັດແບບຄືເກີນກວ່າເຫດ ເຂົ້າໃຈບໍ່? ຕາມທີ່ເຮົາເບິ່ງຢູ່ໃນພາບ ແມ່ນ ອັນນີ້ແມ່ນເຮົາເບິ່ງຕາມພາບທີ່ມັນສະແດງອອກ ເພາະວ່າເຮົາເປັນພະນັກງານຢູ່ຮ້ານອາຫານທຳມະດາ ໄປເສີບອາຫານແມ່ນບໍ່ລະ? ບໍ່ນຶກບໍ່ຝັນວ່າເຈົ້າໜ້າທີ່ນັ້ນຊິມາຈັບເຮົາ ຄືເຮົາແບບວ່າ ຄືເຮົາເປັນຜູ້ກໍ່ການຮ້າຍ ແມ່ນ ຫຼືວ່າເຮົາໄປແບບວ່າ ໄປເປັນອາຊະຍາກອນຂອງປະເທດຈັ່ງຊີ້ນະ ແບບເຂົາເຈົ້າມາມີອາວຸດຄົບມືຈັ່ງຊີ້ ເຂົາເຈົ້າຕ້ອງຕຽມພ້ອມນະ ຄືວ່າເຮົາບໍ່ຮູ້ວ່າມັນຊິມີຫຍັງເກີດຂຶ້ນ ເຂົາເຈົ້າກໍປ້ອງກັນຂອງເຂົາເຈົ້າເດ້ນະ. ແມ່ນ ອັນນັ້ນກໍແມ່ນ ເພາະວ່າເຂົາເຈົ້າມາບຸກຈູ່ໂຈມເພື່ອຈະມາເອົາ ມາຈັບເອົາຄົນທີ່ແບບວ່າ illegal ຄົນທີ່ຜິດກົດໝາຍ ແຕ່ວ່າມັນເກີດຄວາມຮຸນແຮງ ຍ້ອນວ່າຄົນຢູ່ໃນຊຸມຊົນລະແວກນັ້ນ ເຂົາເຈົ້າອອກມາຕໍ່ຕ້ານ ເພາະວ່າຫຍັງ? ເຫດຜົນຂອງຄົນໃນຊຸມຊົນອອກມາຕໍ່ຕ້ານ ກໍເພື່ອວ່າເຂົາເຈົ້າບໍ່ຢາກໃຫ້ເຈົ້າໜ້າທີ່ນັ້ນໃຊ້ຄວາມຮຸນແຮງກັບປະຊາຊົນ. ແຕ່ວ່າມັນຄົນລະມຸມມອງເນາະ ແມ່ນ ເຮົາເບິ່ງໄດ້ສອງທາງ ກໍຄືເຈົ້າໜ້າທີ່ເພິ່ນກໍປະຕິບັດຕາມໜ້າທີ່ ແລະ ເຂົາເຈົ້າໃຊ້ຄວາມຮຸນແຮງ ເນື່ອງຈາກວ່າເຂົາເຈົ້າຕ້ອງປ້ອງກັນຕົວເອງຈາກຄົນໃນຊຸມຊົນ. ບັດນີ້ຄົນໃນຊຸມຊົນກໍບອກວ່າ ເຈົ້າຢາກຈັບເຈົ້າກໍຈັບ ຈັບຄົນທີ່ illegal ເຂົາກໍບໍ່ວ່າ ແຕ່ວ່າຢາກໃຫ້ຈັບແບບບໍ່ຕ້ອງໃຊ້ຄວາມຮຸນແຮງ ມັນກໍເລີຍແບບວ່າກາຍເປັນຄວາມຮຸນແຮງອອກມາ ໂດຍທີ່ເຂົາເຈົ້າມາຂັບໄລ່ເຈົ້າໜ້າທີ່ ICE ເຂົາຂັບໄລ່ເຈົ້າໜ້າທີ່ຍ້ອນວ່າບໍ່ຢາກໃຫ້ເຈົ້າໜ້າທີ່ໃຊ້ຄວາມຮຸນແຮງ ບໍ່ແມ່ນວ່າມາຕໍ່ຕ້ານວ່າບໍ່ຢາກໃຫ້ຈັບຄົນ illegal ເດ້. ອໍ ຄວາມໝາຍວ່າມັນອອກມາຄ້າຍໆວ່າເປັນແບບຊັ້ນເນາະ. ອັນນີ້ມັນກໍເປັນອີກມຸມມອງໜຶ່ງຂອງແຕ່ລະຄົນວ່າຈະເບິ່ງວ່າມັນອອກມາເປັນແບບໃດ ແຕ່ວ່າ ແມ່ນ ຊ່ວງນີ້ນະ ປັດຈຸບັນນີ້ແມ່ນເຈົ້າໜ້າທີ່ ICE ເພິ່ນກໍຖືວ່າເຂັ້ມງວດກວດຂັນທີ່ແບບວ່າເອົາທຸກອາຊີບ ຈາກທີ່ເຮົາເຫັນອາຊີບທີ່ແບບວ່າກຳມະກອນກໍ່ສ້າງທີ່ເຂົາເຈົ້າໄລ່ຈັບແມ່ນບໍ່? ບັດນີ້ແມ່ນຮ້ານອາຫານບັດນີ້. ດຽວຈະມີ ອາດຈະມີແນວອື່ນໆ ຫຼາຍສິ່ງຫຼາຍຢ່າງ ຫຼາຍບ່ອນອີກເດ້ນີ້. ແມ່ນ ເພາະວ່າແຕ່ລະມື້ແຕ່ລະວັນເນາະ ທຸກໆເຫດການເກີດຂຶ້ນ ມັນກະມີຫຼາຍເຫດການ ແລ້ວກະມີເຫດການເຂົາເຈົ້າໄປຖ້າເອົາຢູ່ໜ້າສານເລີຍເດ້. ອັນນີ້ກໍມີຄືກັນພີ່ນ້ອງ. ເອົາໄວ້ຄລິບໜ້າເຮົາຈະມາເຮັດໃຫ້ ເຮົາຈະພາໄປເບິ່ງເນາະວ່າເຈົ້າໜ້າທີ່ເຂົາເຈົ້າໄປດັກເອົາຢູ່ສານໂລດ. ແມ່ນ ອັນນີ້ເຮົາກໍມາເລົ່າສູ່ຟັງທີ່ມັນເກີດຂຶ້ນເນາະ. ແມ່ນໆ ເຮົາຈະເອົາພາບບັນຍາກາດມາໃຫ້ທຸກຄົນເບິ່ງວ່າເຈົ້າໜ້າທີ່ເຂົາເຈົ້າໄປດັກເອົາຢູ່ສານນັ້ນເປັນແນວໃດເນາະ. ບາງຄົນເຫັນຄລິບອັນທີ່ໄປຈັບເອົາ ກໍຢາກອີ່ຕົນຫັ້ນນະ. ແມ່ນໆ ອີ່ຕົນແທ້ ເຮົາເຫັນເຮົາກໍອີ່ຕົນ. ແມ່ນ ເຮົາກໍເຂົ້າໃຈເນາະ ເຂົ້າໃຈແບບວ່າ ມັນເຂົ້າໃຈໄດ້ຫຼາຍມຸມມອງ. ໜຶ່ງ ເຮົາເຂົ້າໃຈແບບວ່າເລື່ອງມະນຸດສະທຳ ເຮົາກໍອີ່ຕົນ ແຕ່ວ່າເລື່ອງກ່ຽວກັບກົດໝາຍ ອັນນັ້ນມັນກໍສົມຄວນທີ່ເຂົາເຈົ້າຕ້ອງໄດ້ຈັບກັບບ້ານ. ອັນນີ້ເຮົາກໍຕ້ອງໄດ້ຍອມຮັບວ່າ ໃນເມື່ອວ່າເຂົ້າມາແບບຜິດກົດໝາຍກໍຕ້ອງຖືກຈັບ ແຕ່ວ່າມັນກໍເປັນຕາໜ້າສົງສານທີ່ແບບວ່າຖືກຈັບແບບນັກໂທດກໍວ່າແມ່ນເນາະ. ອັນນັ້ນກໍວ່າແມ່ນ ມັນແບບວ່າພັດພາກຈາກຄົນທີ່ຮັກ ພັດພາກຈາກຄົນໃນຄອບຄົວ ມັນກໍເປັນເລື່ອງທີ່ເສົ້າໃຈ ແຕ່ມັນກໍເປັນສິ່ງທີ່ທຸກຄົນຕ້ອງໄດ້ຍອມຮັບວ່າ ເຮົາເຂົ້າມາແບບຜິດກົດໝາຍ ເຮົາກໍຕ້ອງຍອມຮັບໃນລະບຽບກົດໝາຍບ້ານເມືອງຂອງເພິ່ນ ເພາະວ່າທຸກມື້ນີ້ເຮົາບໍ່ຮູ້ວ່າຄົນທີ່ເຂົ້າມາໃນສະຫະລັດນີ້ ບາງຄົນກໍເຂົ້າມາເປັນຄົນດີ ບາງຄົນກໍເປັນຄົນຮ້າຍ ມັນປະປົນກັນມາ ເພາະວ່າເຂົາເຈົ້າບໍ່ໄດ້ຜ່ານການຄັດກອງຈາກສະຖານທູດ ບໍ່ໄດ້ມາໃນນາມຂໍວີຊາມາ. ອັນນີ້ແມ່ນເຂົາເຈົ້າລັກລອບເຂົ້າເມືອງມາແບບຜິດກົດໝາຍ. ມັນກໍມີຫຼາຍເຫດຜົນ ຫຼາຍສາເຫດຂອງຄົນ illegal ເນາະ. ເພາະສະນັ້ນເຈົ້າໜ້າທີ່ເຂົາເຈົ້າກໍເລີຍກວດລ້າງ ນະ ປັດຈຸບັນນີ້. ເພາະສະນັ້ນເຮົາກໍຕ້ອງຢູ່ແບບລະມັດລະວັງ ໃຫ້ທຸກຄົນລະມັດລະວັງກ່ຽວກັບເລື່ອງທີ່ແບບວ່າ ເວລາເຮົາອອກບ້ານໄປຢູ່ກັບແບບວ່າຄົນໃນຈຳນວນໝູ່ມາກ ຄົນຫຼາຍໆ ແບບວ່າເຮົາໄປເບິ່ງຄອນເສີດບໍ ໄປມີງານຕ່າງໆທີ່ມີຄົນຢູ່ຫຼາຍໆ. ອັນນັ້ນແມ່ນໃຫ້ເຮົາລະມັດລະວັງຕົວ ເຮົາບໍ່ຮູ້ວ່າເຮົາຈະເກີດລູກຫຼົງບໍ່ ຫຼືວ່າພວກກໍ່ການຮ້າຍບໍ່. ບາງເທື່ອຄົນເຂົາຄຶດຊັງ ເຂົາຄຶດວ່າ ໂອ້ ແບບວ່າເຈົ້າໜ້າທີ່ໄອສ໌ຈັບພວກອີລີໂກກັບບ້ານ ບາດນີ້ເຂົາຄຶດຊັງ ຄຽດແຄ້ນ ເກີດຄວາມຄຽດແຄ້ນວ່າເຈົ້າຈັບພີ່ນ້ອງຂ້ອຍສົ່ງກັບບ້ານ ຈັ່ງຊີ້ນະ. ມັນເກີດຄວາມຄຽດແຄ້ນຢູ່ໃນໃຈຈັ່ງຊີ້ ເຂົາອາດຈະເຮັດຂາດສະຕິ ແລ້ວເຮັດອັນໃດອັນໜຶ່ງ ໂດຍທີ່ເຮັດໃຫ້ມີການສູນເສຍ ກໍອາດເປັນໄປໄດ້ເນາະ. ອັນນີ້ເຮົາກໍລະມັດລະວັງໂຕ ເພາະວ່າຊ່ວງນີ້ ອັນນ່າ ຍາມຮໍລິເດໃກ້ເຂົ້າມາແລ້ວ. ອັນນີ້ເຮົາເຫັນແຕ່ລະພາບເນາະ ມັນກໍມາເຕືອນສະຕິເຮົາອີກແບບໜຶ່ງເດ້. ແມ່ນໆ ແມ່ນເນາະ. ແບບວ່າຄັນເຂົາເຈົ້າເຂົ້າມາບ້ານເຮົາຈັ່ງຊີ້ ເຂົາເຈົ້າກໍຕ້ອງຈັບເບິດທຸກຄົນຄືກັນ. ແມ່ນ. ອັນນີ້ເຮົາກໍ ເຮົາເຫັນພາບອັນນີ້ ເຮົາກໍຕຽມໃຈ ເຮົາບໍ່ວ່າມີຫຍັງຊິເກີດຂຶ້ນເນາະ. ແມ່ນແລ້ວເນາະພີ່ນ້ອງ ອັນນີ້ເຮົາກໍຝາກໄວ້ເດີ. ອັນນີ້ກໍເປັນຂ່າວໃໝ່ໆ ຫາກໍອອກມາໃໝ່ໆເນາະພີ່ນ້ອງເນາະ. ອັນນີ້ທຸກຄົນກໍເບິ່ງໄວ້ເປັນອຸທາຫອນສອນໃຈເນາະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າເດີ. ໂອເຄ ບາຍບາຍ.